ບາຍດີເບິດທຸກຄົນເນາະ. ມື້ນີ້ອາກາດຮ້ອນເນາະ, ຕອນນີ້ກໍໜ້າປະມານ 11 ໂມງປາຍເນາະ. ມື້ນີ້ອາກາດດີເນາະ ຫຼວງພະບາງ, ທ້ອງຟ້າຄືສົດໃສດີເນາະ, ມີເມກ ແຕ່ວ່າມີເມກທີ່ແບບສວຍງາມເນາະ. ແລະນີ້ກໍຄືສວນອັນນ່າດອກໄມ້ ຫຼືວ່າສວນສາທາລະນະເນາະ, ສຳລັບນັ່ງຫຼິ້ນ ຫຼືວ່າອອກກຳລັງກາຍຕອນແລງນະ ຢູ່ຫຼວງພະບາງເນາະ. ສຳລັບນັກທ່ອງທ່ຽວທີ່ມາທ່ຽວ ສ່ວນຫຼາຍ ຫຼາຍຄົນບໍ່ຄ່ອຍຮູ້ເນາະ, ຢູ່ແຖວເດີ່ນທາດເນາະ ແລ້ວກະເສັ້ນທາງພູວາວ. ບັນຍາກາດມື້ນີ້ດີຫຼາຍເນາະ, ວິວດີ. ອາກາດຮ້ອນໜ້ອຍໜຶ່ງເນາະ, ແຕ່ໂດຍລວມກໍຄືສົດຊື່ນເນາະ, ອາກາດບໍລິສຸດ. ແລະນີ້ກໍຄືວິວອັນນ່າເສັ້ນທາງພູວາວເນາະ, ເບິ່ງທ້ອງຟ້າວ່າງາມ. ຊ່ວງນີ້ນັກທ່ອງທ່ຽວບໍ່ຄ່ອຍມີເນາະ, ບໍ່ວ່າຈະເປັນຄົນລາວ ຫຼືວ່າຄົນຕ່າງປະເທດເນາະ, ແທບບໍ່ຄ່ອຍມີເລີຍ. ຝົນຕົກແທບທຸກມື້ເລີຍເນາະ, ບາງມື້ກໍຕົກສອງສາມເທື່ອ, ແຕ່ວ່າຈະຕົກແບບຝົນຕົກແຮງ, ຕົກຊົ່ວໂມງໜຶ່ງແລ້ວຢຸດເນາະ, ແລ້ວກໍມາຕົກອີກເນາະ. ລະດູທີ່ມັກທີ່ສຸດກໍຄືລະດູຝົນເນາະ, ເພາະວ່າຫຼັງຈາກຝົນຕົກແລ້ວອາກາດສົດຊື່ນ, ຕົ້ນໄມ້ໃບຫຍ້າເປັນສີຂຽວໝົດເນາະ. ມື້ໜ້າມີເວລາຈະ